ສະບາຍດີເບິດທຸກຄົນເນາະ, ຍິນດີເຂົ້າສູ່ຊ່ອງຂອງ Alex Trader ເນາະ, ກໍຄືຊ່ອງທີ່ແບ່ງປັນແນວທາງການເທຣດໃນການໃຊ້ອິນດິເຄເຕີ Bollinger Band ຫຼື ແນວທາງທີ່ເຮົາຈະເທຣດໃນ Binary Option ເນາະ. ແລ້ວມື້ນີ້ຂ້ອຍຈະມາໃຫ້ທຸກຄົນເບິ່ງເຖິງຈຸດເທຣດທີ່ເຮົາຈະມາເທຣດເນາະ. ຊຶ່ງໃນການເທຣດຂ້ອຍຈະຢ້ຳກ່ອນວ່າທຸກການລົງທຶນມີຄວາມສ່ຽງທີ່ວ່າສູງເນາະ. ສະນັ້ນຫາກວ່າທຸກຄົນຢາກໃຫ້ພອດການລົງທຶນທີ່ວ່າສ່ຽງຕ່ຳລົງ ກໍຄືມີແຕ່ມີການບໍລິຫານເງິນ ແລ້ວກະມີແຕ່ການວາງແຜນເນາະ ເປົ້າຂອງຕົວເອງໃຫ້ມັນນ້ອຍລົງເນາະ ຈຶ່ງມີໂອກາດທີ່ຈະທຳກຳໄລໄດ້. ດຽວໄປເບິ່ງອໍເດີແລກທີ່ເຮົາໄດ້ອອກໄປ ຊຶ່ງໃນຈຸດນີ້ມັນຈະກົງກັບຈຸດທີ່ເປັນແນວຮັບຂອງຕະຫຼາດເນາະ. ດຽວຈະຕີໂຊນໃຫ້ທຸກຄົນໄດ້ເບິ່ງເນາະ ກໍຄືຈຸດນີ້ເລີຍ. ຈຸດນີ້ຈະເປັນແນວຮັບໃນອະດີດ ແລະ ບວກກັບເສັ້ນຂອງ Bollinger Band ກໍຄືຈຸດນີ້ລາຄາມັນລົງມາຕ່ຳຈຸດທີ່ເປັນແນວຮັບຫຼາຍແລ້ວ ບໍ່ສາມາດທະລຸຖານນີ້ລົງໄປ. ສະນັ້ນຈຸດທຳກຳໄລກໍຄືເຮົາຈະບາຍຂຶ້ນ ຈະເປັນປະຈຳທີ່ຂ້ອຍມັກຈະສອນ ຫຼື ນຳສະເໜີໃຫ້ກັບທີມງານເນາະ. ຫາກວ່າພົບເຫັນໃນຈຸດນີ້ ສາມາດທີ່ຈະທຳກຳໄລໃນຝັ່ງຊື້ໄດ້ ຈະມີໂອກາດເກືອບ 80% ຂຶ້ນໄປໄດ້ເລີຍເນາະ. ຊຶ່ງເປັນອໍເດີແລກທີ່ເຮົາສາມາດທຳກຳໄລໄດ້ ຊຶ່ງງົບປະມານມື້ນີ້ຢູ່ທີ່ 300. ມາເບິ່ງໃນການໃຊ້ອິນດິເຄເຕີນີ້ຈະສາມາດມັນເຕີບໂຕໄດ້ເທົ່າໃດ. ຊຶ່ງໃນຄລິບນີ້ຢາກໃຫ້ທຸກຄົນໄດ້ເຂົ້າມາເບິ່ງ ແລະ ມາຮຽນຮູ້ເຖິງວິທີການໃຊ້ຂອງມັນແບບຈິງໆຈັງໆ ແລ້ວທຸກຄົນຈະເຫັນຜົນລັບທີ່ມັນດີຂຶ້ນ. ອໍເດີນີ້ຍັງມີໂອກາດທີ່ຈະທຳກຳໄລຝັ່ງຊື້ໄດ້ຕໍ່. ເປັນຫຍັງເຂົາຈຶ່ງເລືອກວ່າຝັ່ງຊື້ໄດ້ຕໍ່? ຈຸດທີ່ຕະຫຼາດມັນຈະຂຶ້ນກໍຄືຈຸດທີ່ເປັນແນວຕ້ານເມື່ອມັນຮອດໂຊນແນວຮັບແລ້ວເນາະ. ສະນັ້ນຈຸດແນວຕ້ານຂອງມັນຄືຈຸດນີ້ ບວກກັບອະດີດຂອງມັນຍັງສູງຫຼາຍເນາະ. ຫາກວ່າຈຸດນີ້ມັນບໍ່ສາມາດຂຶ້ນໄປໄດ້ ກໍຕໍ່ເມື່ອຕະຫຼາດມັນຍັງຕິດໂຊນນີ້ຢູ່ ໃນກອບທີ່ວ່າຕ່ຳນີ້ຢູ່ ແຕ່ຍັງໝັ້ນໃຈວ່າມັນຈະຂຶ້ນຂຽວໄດ້. ຈຸດນີ້ຈຶ່ງສາມາດທີ່ຈະທຳກຳໄລໃນການໃຊ້ຈຸດທີ່ພະຍາຍາມຂຶ້ນຫາແນວຕ້ານ ແນ່ນອນເນາະ. ຫາກວ່າເມື່ອໃດທີ່ຕະຫຼາດມັນຮອດແນວຮັບແລ້ວ ມັນມີການກັບໂຕ ສິ່ງທີ່ມັນຈະຂຶ້ນໄປຫາກໍຄືແນວຕ້ານອີກເທື່ອໜຶ່ງເນາະ. ແລະ ຕົວນີ້ຈະເປັນໃນເລື່ອງຂອງການທີ່ເຮົາຈະສັງເກດຕະຫຼາດ. ເຊິ່ງການໃຊ້ອິນດິເຄເຕີນີ້ກໍບໍ່ໄດ້ຍາກເນາະທຸກຄົນເນາະ. ດຽວມາຕໍ່ເນາະ. ອໍເດີນີ້ກໍມີຈະອອກກຳໄລຝັ່ງຂາຍເນາະ. ໝັ້ນໃຈຫຼາຍເນາະວ່າມີໂອກາດທຳກຳໄລຝັ່ງຂາຍນີ້ຄ່ອນຂ້າງວ່າສູງເນາະ. ເພາະວ່າຖານທີ່ມັນຈະລົງມາຫານີ້ຍັງຢູ່ຕ່ຳເນາະ ແລະ ຍັງຈົງຊ່ອງວ່າງໂຊນນີ້ໄວ້. ທຸກຄົນສັງເກດເບິ່ງລູກສອນ ຫຼື ທີ່ຂ້ອຍຂີດເນາະ ໃຫ້ທຸກຄົນເບິ່ງ. ຕົວນີ້ຈະເປັນຈຸດທີ່ເຮົາຈະເທຣດເນາະ ເປັນປະຈຳ. ຫາກວ່າເມື່ອໃດທີ່ຕະຫຼາດມັນລົງມາຕ່ຳເສັ້ນສີສົ້ມນີ້ ກໍມີໂອກາດທີ່ມັນຈະດີດຂຶ້ນຂຽວໄດ້. ເພາະຫຍັງ? ຈຸດນີ້ຈະເປັນຄ່າສະເລ່ຍທີ່ຄ່ອນຂ້າງວ່າດີ. ຖືວ່າໃນການອອກອໍເດີຢູ່ສາມອໍເດີ ຖືວ່າວິນມາທັງສາມ ໂດຍການໃຊ້ອິນດິເຄເຕີຂອງ Bollinger Band ໃນຈຸດທີ່ເປັນແນວຮັບ ຈຸດທີໜຶ່ງນີ້ ແລະ ໂຕທີສອງກໍຄືແນວຕ້ານເນາະ ແລະ ໂຕທີສາມກໍຄືຄ່າສະເລ່ຍ ຄົບຢູ່ສາມສາເຫດ ຫຼື ສາມຫົວຂໍ້ທີ່ໃຊ້ເລີຍເນາະ. ດຽວໄປກັນຕໍ່ເນາະ. ອໍເດີນີ້ກໍຈະກັບມາເດີນ 11 ດອນ. ອໍເດີນີ້ມີກຳໄລນີ້ ຫາກວ່າຄົນໃດທີ່ວິເຄາະໄດ້ ຄືຈະອອກຝັ່ງຂາຍໄດ້ ຝັ່ງຂາຍໄດ້ ເພາະວ່າມັນບໍ່ສາມາດທີ່ຈະທະລຸຖານນີ້ຂຶ້ນໄປ ແຕ່ຂ້ອຍບໍ່ໄດ້ອອກເນາະ. ອໍເດີນີ້ກໍບໍ່ທັນເນາະ. ຖືວ່າວິນມາແບບງາມອີ່ຫຼີເນາະ ສຳລັບການເທຣດເນາະ ຖືວ່າວິນມາເປັນຂຽວເບິດເລີຍ. ຖືວ່າໃນການທີ່ເຮົາຈະເກັບກຳໄລເນາະ ເຮົາຕ້ອງຕັ້ງ stop loss ແລ້ວກະສິ່ງທີ່ເຮົາຈະໄດ້ກໍຄືກຳໄລເນາະ. ເມື່ອເຮົາຕັ້ງສອງຢ່າງນີ້ໄດ້ເນາະ ໂອກາດທີ່ເຮົາຈະຫາເງິນຕໍ່ຈາກມັນນີ້ກໍສູງເນາະ. ດຽວຈະໄດ້ໄປຕໍ່ເນາະທຸກຄົນເນາະ. ມາເບິ່ງເນາະ ເຖິງຈຸດເທຣດອີກເທື່ອໜຶ່ງ. ໂຊນນີ້ຫາກວ່າມັນກາຍໂຊນ ກໍມີໂອກາດທີ່ມັນຈະລົງຫາແນວຮັບໂຊນນີ້ອີກ. ໂອ້ ລົງມາຕ່ຳແບບນີ້ຊື້ເລີຍເນາະ. ມັນລົງກາຍມາຕ່ຳແບບນີ້ກໍຈະຊື້ເລີຍ. ເພາະວ່າຫຍັງຈຶ່ງເລືອກຊື້ເນາະ? ໃຫ້ທຸກຄົນສັງເກດເບິ່ງເນາະ ຈຸດທີ່ຕະຫຼາດເນີ້ຍພະຍາຍາມລົງມາກໍຄືໃນຖານໂຊນນີ້ ໃນກອບໆນີ້ທີ່ມັນພະຍາຍາມລົງມາ. ສະນັ້ນເມື່ອມັນລົງມາຕ່ຳກອບເນາະ ມີໂອກາດທີ່ເຮົາຈະທຳກຳໄລກໍຄືຝັ່ງຊື້ເນາະ. ດຽວມາສັງເກດເບິ່ງເນາະ ວ່າໃນປັດຈຸບັນຍັງເປັນຂຽວເນາະ ຂຶ້ນໄປ. ມາລຸ້ນວ່າຈະເປັນຂຽວໃຫ້ເຮົາຈົນຮອດວິນາທີສຸດທ້າຍບໍ່ເນາະ ຫຼືມັນຈະປ່ຽນທິດທາງເນາະ. ໜຶ່ງ ໂອເຄ ຖືວ່າຜົນການເທຣດຈາກງົບ 300 ເນາະ ປັດຈຸບັນນີ້ກໍເຕີບໂຕຂຶ້ນມາຢູ່ 353 ຖືວ່າເປັນການເທຣດທີ່ຄ່ອນຂ້າງວ່າດີເນາະທຸກຄົນເນາະ. ແລະ ສະນັ້ນໃຫ້ທຸກຄົນມາເບິ່ງຄລິບວິດີໂອນີ້ ແລ້ວໄປສັງເກດເບິ່ງຈຸດເທຣດທີ່ຂ້ອຍໄດ້ໝາຍໄວ້ ເບິ່ງລູກສອນທີ່ຂ້ອຍໄດ້ຊີ້ເນາະ ວ່າຈຸດນີ້ເປັນແບບໃດ ທຳກຳໄລຝັ່ງໃດເນາະ ແລ້ວທຸກຄົນກັບໄປສຶກສາ ໄປລອງກັບຕະຫຼາດຕົວຈິງເນາະ. ເບິ່ງຄລິບວິດີໂອຂ້ອຍນີ້ແລ້ວ ທຸກຄົນຕ້ອງໄປສຶກສາກັບຕະຫຼາດຕົວຈິງເນາະ ໄປເທຣດກັບຕະຫຼາດຕົວຈິງເບິ່ງ. ຫາກວ່າໃນຈຸດໆນີ້ສາມາດທຳກຳໄລໄດ້ແບບທີ່ຂ້ອຍໄດ້ແນະນຳໄປ ທຸກຄົນສາມາດຈະເອົາບົດຮຽນຈຸດນີ້ໄປເປັນຈຸດຫຼັກທີ່ຕົວເອງຈະສາມາດທຳກຳໄລໃນອະນາຄົດໄດ້. ກໍຄືສຶກສາໄປເລື້ອຍໆໃຫ້ມັນແໜ້ນ ຫາຈຸດເຂົ້າໃຫ້ມັນດີເລື້ອຍໆ ແລ້ວເທຣດໃຫ້ມັນມີກຳໄລກັນເບິດ. ໂອເຄເນາະ ສຳລັບມື້ນີ້ເນາະ ຄລິບວິດີໂອນີ້ກໍໜ້າຈະຈົບລົງພຽງເທົ່ານີ້ເນາະທຸກຄົນເນາະ. ດຽວເຮົາມາພົບກັນໃນຄລິບວິດີໂອໜ້າ. ກ່ອນອື່ນເນາະ ທີ່ເຮົາຈະຈົບຄລິບນີ້ໄປເນາະ ຂໍຢາກຝາກໃຫ້ທຸກຄົນນີ້ກົດຕິດຕາມ ແລະ ກົດໄລ ຄອມເມັນໃນຊ່ອງຢູທູບນີ້ເນາະ ເພື່ອຈະເປັນກຳລັງໃຈທີ່ຂ້ອຍຈະເຮັດຄລິບຖັດໆໄປ ເປັນຄລິບທີ່ແບ່ງປັນແນວທາງນີ້ອີກ ໃຫ້ທຸກຄົນໄດ້ເບິ່ງເນາະ ໄດ້ສາມາດທີ່ຈະເອົາຈຸດນີ້ໄປເປັນບົດຮຽນ ແລະ ສາມາດສ້າງກຳໄລກັບຕົວເອງໄດ້. ສຳລັບຄລິບນີ້ຂໍຕົວລາໄປກ່ອນເດີທຸກຄົນເດີ.